ທ່ານຜູ້ຊົມທີ່ເຄົາລົບ, ໂດຍພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ເຊິ່ງໄດ້ເຮັດໃຫ້ຂະແໜງສາທາລະນະສຸກໄດ້ຮັບການພັດທະນາທາງດ້ານຄຸນນະພາບ ແລະ ປະລິມານໃຫ້ມີຄວາມທັນສະໄໝ ແລະ ຫັນກຸ້ມຕົນເອງເທື່ອລະກ້າວ. ຄັ້ງນີ້ຖືວ່າໄດ້ສະຫຼຸບ ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ໄພວັນ ແກ້ວປະເສີດ ຮອງເລຂາຄະນະບໍລິຫານງານພັກກະຊວງສາທາລະນະສຸກ ໄດ້ຕາງໜ້າໃຫ້ອົງຄະນະພັກກະຊວງສາທາລະນະສຸກ ຮູ້ສຶກເປັນກຽດ ແລະ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ແກ່ສະມາຊິກພັກທັງໝົດເຂົ້າຮ່ວມກອງປະຊຸມທີ່ສຳຄັນໃນຄັ້ງນີ້, ພ້ອມທັງໄດ້ກ່າວເນັ້ນເຖິງຄວາມເປັນເອກະພາບສູງຕໍ່ກັບບົດລາຍງານການເມືອງ, ຕີລາຄາການຈັດຕັ້ງປະຕິບັດມະຕິ 11 ຂອງພັກໃນການພັດທະນາເສດຖະກິດສັງຄົມຂອງຊາດ ກໍຄືການພັດທະນາຂະແໜງສາທາລະນະສຸກ, ການບໍລິການໃຫ້ມີຄຸນນະພາບ, ທັນສະໄໝ, ກຸ້ມຕົນເອງທາງດ້ານການເງິນເທື່ອລະກ້າວ ແລະ ມີຄວາມຍືນຍົງ, ໂດຍຖືເອົາການອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບ, ຮັບປະກັນໃຫ້ຕາໜ່າງສາທາລະນະສຸກມີຄວາມເຂັ້ມແຂງ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການການບໍລິການທີ່ມີຄຸນນະພາບຂອງສັງຄົມ. ໃນໄລຍະທີ່ຜ່ານມານີ້ ຖືວ່າທາງຂະແໜງການສາທາລະນະສຸກຂອງພວກເຮົາ ກະໄດ້ນຳເອົາບັນດາມະຕິຕ່າງໆ ຄັ້ງທີ 11 ຂອງພັກນີ້ ໄປຜັນຂະຫຍາຍເຂົ້າຢູ່ໃນວຽກງານຕົວຈິງ, ໂດຍສະເພາະແມ່ນຕໍ່ກັບຂະແໜງສຸຂະພາບຂອງພວກເຮົາ, ເຊິ່ງວ່າຢູ່ໃນນັ້ນ ອັນສຳຄັນກະແມ່ນຍົກສູງຄຸນນະພາບການບໍລິການ, ສ້າງຄວາມເຂັ້ມແຂງ, ໂດຍສະເພາະແມ່ນວຽກງານຢູ່ໃນບັນດາໂຮງໝໍ ກໍຄືຕາໜ່າງສາທາລະນະສຸກນີ້ ເພື່ອວ່າເຮັດໃຫ້ໄດ້ໃຫ້ປະຊາຊົນບັນດາເຜົ່າຂອງພວກເຮົານີ້ ໄດ້ເຂົ້າເຖິງການບໍລິການທົ່ວເຖິງ, ມີຄຸນນະພາບ ແລະ ກະເປັນທຳ. ພາຍຫຼັງທີ່ສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຄັ້ງນີ້ ຈະນຳເອົາເນື້ອໃນຈິດໃຈທີ່ໄດ້ຮັບຮອງເປັນເອກະພາບກັນໃນກອງປະຊຸມ ໄປຈັດຕັ້ງຜັນຂະຫຍາຍຢູ່ໃນຂອບເຂດຄວາມຮັບຜິດຊອບທີ່ຕິດພັນກັບການຈັດຕັ້ງປະຕິບັດວຽກງານຂອງຂະແໜງການສາທາລະນະສຸກ ເພື່ອເພີ່ມທະວີຄວາມອາດສາມາດໃນການນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງອົງຄະນະພັກ, ປັບປຸງການຄຸ້ມຄອງ, ບໍລິຫານການບໍລິການສາທາລະນະສຸກໃຫ້ມີຄຸນນະພາບທັນສະໄໝ ແລະ ກຸ້ມຕົນເອງເທື່ອລະກ້າວ.